ສົ່ງງານລູກຄ້າເນາະ ວັນທີ 30 ເດືອນ 8 ເນາະ. ອັນນີ້ເປັນລູກຄ້າທີ່ວ່າອໍເດີຖັງສຳຮອງເຮົາມາເນາະ. ຕົວນີ້ເປັນຖັງ 1.1 ລິດເນາະ ນ້ຳໜັກປະມານ 9 ຂີດເນາະ ບໍ່ຮອດກິໂລ ສະເພາະຖັງເດີຕົວນີ້ເນາະ. ຕົວນີ້ເທຣດຢູ່ 450 ບາເນາະ. ອັນນີ້ຮັບແຮງດັນໄດ້ 300 ບາ ປະມານ 4,500 ເນາະ ກັບວາວເນາະ ຫົວວາວທີ່ເປັນອາລູມີນຽມເນາະ. ຂໍ້ດີຕົວນີ້ມັນເບົາເນາະ ຫົວວາວຕົວນີ້ນ້ຳໜັກເບົາ. ນີ້ບ່ອນເຕີມລົມເຂົ້າເນາະ. ຕົວນີ້ເປັນບ່ອນເຕີມລົມເຂົ້າເນາະ. ອັນນີ້ເກດໃນຖັງເນາະ ຕົວນີ້ເນາະ. ອັນນີ້ເກດນອກຖັງ ຫຼືວ່າເກດທີ່ວ່າຕອນທີ່ເຮົາປ່ອຍລົມເຂົ້າໄປຫາຖັງລົມເຮົາເນາະ ອີກຖັງໜຶ່ງເນາະ. ຫົວໜ່ວຍເປັນ PSI ເດ້ເນາະ. ຕົວນີ້ເປັນຕົວປ່ອຍລົມໃນຖັງເນາະ ຕົວນີ້ເນາະ ຫົວວາວໃຫຍ່. ຕົວນີ້ເປັນປ່ອຍລົມໃນສາຍເນາະ ໃນສາຍ ຫຼືວ່າໃນນອກຖັງເນາະ. ເວລາເຮົາເຕີມເຂົ້າອີກຖັງໜຶ່ງ ຈະປ່ອຍລົມອອກຕົວນີ້ເນາະ ຄ້າຍໆຄືລະບົບສູບເນາະ. ກ່ອນເຮົາຈະເຕີມ ເຮົາກໍຕ້ອງປິດຕົວນີ້ກ່ອນເນາະ ແລ້ວປ່ອຍຕົວນີ້ເນາະ. ໂອເຄເນາະ ຖືວ່າພໍດີງາມເນາະ ຖັງນີ້ເນາະ ເຕີມໄດ້ປະມານສອງສາມເທື່ອເນາະ ສອງຫາສາມເທື່ອຕົວນີ້ນະ. ຖ້າເຮົາອັດຫຼາຍໆເນາະ ອາດຈະເຕີມໄດ້ສາມສີ່ເທື່ອເນາະ. ຖັງຕົວນີ້ເປັນຖັງຜະລິດເດືອນ 4 ເດີເນາະ 2024 ເນາະ. ອັນນີ້ເປັນເດືອນປີຜະລິດເນາະ. ຖັງງາມເລີຍເນາະ ກົ້ນມົນຕົວນີ້ເນາະ ກົ້ນມົນງາມດີ. ຖັງຄາບອນເດີເນາະ ສີດຳ ດຳເງົາຕົວນີ້ເນາະ. ໂອເຄເນາະ ກຽມຈັດສົ່ງໃຫ້ລູກຄ້າມື້ນີ້ເລີຍເນາະ.